ເຄເນາະ. ສ່ວນໄຟໜ້າໃຫ້ມາເປັນເສັ້ນ LED ໜ້າຕາດຸດັນ ຫຼໍ່ໆແບບນີ້ເນາະ ແລ້ວກໍມີຕົວໜັງສືໄຮລັກຢູ່ດ້ານໃນ ມີເລນໂປຣເຈັກເຕີ ຊ້າຍຂວາ ໜ້າຕາ. ສ່ວນໄຟຕັດໝອກຈະຢູ່ດ້ານລຸ່ມເນາະ. ໂຕນີ້ເປັນ Travo E ເນາະ Toyota Travo ທີ່ເປັນ BEV Battery Electric Vehicle ຫຼືວ່າລົດໄຟຟ້າ 100% ເນາະ ໃຊ້ພະລັງງານໄຟຟ້າຂັບເຄື່ອນ. ຮູບໂສມທາງກະຈັກໜ້າຈະບໍ່ມີຊ່ອງກິວລະບາຍອາກາດ ຫຼືວ່າຊ່ອງດັກເອົາອາກາດເຂົ້າໄປທາງດ້ານໃນເນາະ ເປັນເອກະລັກເດັ່ນໆຂອງລົດໄຟຟ້າເລີຍເນາະ. ໂຕນີ້ຈະເປັນກ້ອງໜ້າ Travo E ໃຫ້ກ້ອງ 360 ອົງສາມາຮອບຄັນເນາະ ບໍ່ວ່າຈະເປັນທາງດ້ານໜ້າ ທາງໂຕແວ່ນເນາະ ແລ້ວກໍເຊັນເຊີໂຊນາເຕືອນ ເຊັນເຊີວັດໄລຍະ ສີ່ໂຕດ້ານໜ້າເນາະ ໜຶ່ງ ສອງ ສາມ ສີ່ ໂອເຄ. ປັກສາກຈະຢູ່ດ້ານຊ້າຍມືເນາະ. ສ່ວນຢາງໃຫ້ມາໂຕ Travo E ເປັນ Bridgestone ຫຼໍ່ໆ Bridgestone ຢາງຂອບ 17 ເນາະ. ຄວາມໜາຂອງຢາງ 65 ຄວາມກວ້າງໜ້າຢາງ 265 ໂອເຄ. ຄ່າ Tread Wear Indicator ຢູ່ທີ່ຄວາມແຂງອ່ອນຂອງດອກຢາງເນາະ ໂຕນີ້ມັນບົ່ງບອກຄ່າຢູ່ທີ່ 360 ກໍຖືວ່າບໍ່ອ່ອນບໍ່ແຂງ ຢູ່ປະມານເຄິ່ງກາງເນາະ. ຄ່າປະສິດທິພາບຄວາມສາມາດການຍຶດເກາະຖະໜົນຢູ່ທີ່ລະດັບ B ກໍຄືປານກາງ Temperature B ຊົນອຸນຫະພູມປານກາງ. ສ່ວນມືເປີດປະຕູທາງດ້ານຂ້າງເປັນສີດຳເນາະ ຈະມີຊາຍໄວເຊີ ຫຼືວ່າກັນສາດຝົນ ຫຼືວ່າກັນແດດໃຫ້ມາທາງດ້ານຂ້າງນີ້ສີ່ໂຕເລີຍ. ແວ່ນຈະເປັນສີດຳເນາະ ພ້ອມກ້ອງ Panorama View 360. ບັນໄດຂ້າງນະ ຈະໃຫ້ມາເປັນລາຍແບບນີ້ ແຂງແຮງ ທົນທານ ແລ້ວກະງາມ ຍາກຕໍ່ການເປັນຮອຍ ເພາະເປັນສີດ້ານເນາະ. ແລ້ວທາງສະຕິກເກີດ້ານຂ້າງຈະມີຂຽນວ່າ Travo E ເນາະ. ໂຕຕໍ່ມາຈະເປັນບ່ອນຢຽບສຳລັບຂຶ້ນລົດກະບະທາງດ້ານຫຼັງເນາະ. ໂຕນີ້ຈະໃຫ້ມາ ກ່ອນທີ່ເຮົາຈະເອົາຕີນຂຶ້ນຢຽບນີ້ ເພື່ອໃຫ້ຂຶ້ນລົດງ່າຍຈາກທາງດ້ານຂ້າງ. ປົກກະຕິເຮົາຈະມາຂຶ້ນແຕ່ທາງດ້ານຫຼັງເນາະ ແຕ່ວ່າໂຕນີ້ເພິ່ນຄິດເພື່ອຜູ້ຊົມໃຊ້ມາ ເພິ່ນໃຫ້ມາທາງດ້ານຂ້າງ ກໍເປັນລາຍຄືກັບບັນໄດຂ້າງເລີຍເນາະ ງາມໆ. ໄຟຕາທາງດ້ານຂ້າງກໍເປັນ LED ເສັ້ນງາມເນາະ ຖືກໃຈໄວລຸ້ນ. ສ່ວນໂຕໜັງສືໂລໂກ້ໂຕໂຍຕ້າທາງດ້ານຫຼັງກໍເປັນປ້ຳໂຕໜັງສືລົງເລີຍເນາະ ຂຽນວ່າໂຕໂຍຕ້າ ເປັນແບບລຸກ ບໍ່ໄດ້ມີສະຕິກເກີຕິດຢອງຢູ່ ຄືກັບໂຕພວກ ICE ເນາະ. ໄຮລັກໂຕນີ້ກໍເປັນລຸກ ແລ້ວກໍມີໄຟເບຣກທາງດ້ານກາງ. ຈະມີກ້ອງຫຼັງຢູ່ບ່ອນນີ້ ຕັ້ງມາແຕ່ໂຮງງານ. ກໍມີເຊັນເຊີໂຊນາທາງດ້ານຫຼັງສີ່ໂຕຄືກັນ ແລ້ວກໍມີໄຟສ່ອງປ້າຍ ສີວອມ ສີອົບອຸ່ນເນາະ. ແລ້ວກໍຈະມີໂລໂກ້ BEV ເນາະ ຢູ່ທາງດ້ານຫຼັງ. ໄຟຖອຍຂອງ Toyota Travo ເນາະ ທຸກລຸ້ນ ບໍ່ວ່າຈະເປັນຕົວໄຟຟ້າ ຫຼືວ່າຕົວນ້ຳມັນ ກໍຄືໄຟຖອຍຈະຮຸ່ງຢູ່ແຕ່ຂ້າງດຽວ ກໍຄືທາງດ້ານຂວາເນາະ ເປັນສະເປັກຢູໂຣບ ສະໄຕຂອງຢູໂຣບ ເພິ່ນໃຫ້ໄຟຖອຍມາຂ້າງດຽວ. ໂອເຄ ພາຍຮູບຮ່າງດ້ານນອກກໍຈະມີຫຼັກໆປະມານນີ້ເຈົ້າ. ຈະບໍ່ມີຊັນຣູບ ຫຼືວ່າຊັນໄລມາໃຫ້ເນາະ ເນື່ອງຈາກວ່າອາກາດຂອງທາງປະເທດລາວເຮົາຄ່ອນຂ້າງຮ້ອນ ເພິ່ນໄດ້ອອກແບບມາໃຫ້ເໝາະສົມກັບປະເທດເຮົາເນາະ.